ວິທີການລວມເອົາຊື່ ແລະ ນາມສະກຸນທີ່ຢູ່ກັນຄົນລະຫ້ອງເນາະ ໃຫ້ມາຢູ່ໃນຫ້ອງດຽວກັນ. ສະບາຍດີເນາະ, ມື້ນີ້ຈະມາສອນວິທີການລວມເອົາຊື່ ແລະ ນາມສະກຸນທີ່ຢູ່ກັນຄົນລະຫ້ອງເນາະ ໃຫ້ມາຢູ່ໃນຫ້ອງດຽວກັນ ໃນຕາຕະລາງດຽວກັນເນາະ. ຍົກຕົວຢ່າງຄືຫ້ອງນີ້ເນາະ, ທ່ານນີ້ເນາະ ຈະເປັນຊື່ ແລ້ວກະທ່ານນີ້ຈະເປັນນາມສະກຸນ ແລ້ວເຮົາຢາກໃຫ້ມັນມາລວມກັນຢູ່ໃນທ່ານທີສາມເນາະ, ໃຫ້ມັນລວມກັນທັງຊື່ ແລ້ວກະນາມສະກຸນ. ມື້ນີ້ເຮົາຈະມາບອກສູດເນາະ, ໄປເບິ່ງກັນເລີຍວ່າມີວິທີການແບບໃດເນາະ. ກ່ອນອື່ນກໍພິມໝາຍເທົ່າ ແລ້ວກະໄປກົດເລືອກເອົາຫ້ອງຊື່ເນາະ, ແລ້ວກໍພິມເຄື່ອງໝາຍແອນ ຍະວ່າງ ແອນ ແລ້ວກໍກົດເລືອກຫ້ອງນາມສະກຸນເນາະ, ຈາກນັ້ນກໍກົດເອັນເຕີເນາະ, ເຮົາກໍຈະໄດ້ອອກມາແບບນີ້ເລີຍເນາະ, ຈະໄດ້ຊື່ ແລະ ນາມສະກຸນມາລວມກັນເລີຍ ໂດຍທີ່ເຮົາບໍ່ຕ້ອງພິມເອົາ ບໍ່ຕ້ອງພິມຄືນເນາະ. ຫຼັງຈາກນັ້ນເຮົາກໍລາກລົງມາເລີຍເນາະ, ມັນກໍຈະລວມກັນໃຫ້ອັດຕະໂນມັດເລີຍ ແບບນີ້.